ບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຂ້ອຍຈະໄປພູເຂົາ ຄັນເປັນບ້ານເຮົາເຂົາເອີ້ນເຈົ້າຈ້ຳ ຢູ່ພີ້ນະເຂົາເອີ້ນແບບສານປູ່ຕາເນາະ. ໄປເບິ່ງທຳນຽມເຂົາເປັນແບບໃດ ໄປເບິ່ງນຳເດ. ຕອນນີ້ກະບັນຍາກາດນີ້ກະຄືຝົນຈະຕົກເຍາະເພິ່ນເລີຍຢູ່ ໂມ່ໆຢູ່. ຕອນນີ້ເຮົາກໍມາຮອດລະ ສານປູ່ຕາບ້ານເຂົາເນາະ. ໄກໆ ວ່າວັດງານນະ. ເຂົາກຳລັງເລີ່ມເຮັດພິທີ. ເຂົາເຈົ້າຖວາຍໝູເປັນໂຕເລີຍໄດ໋ ສານເຈົ້າປູ່ນີ້ ສານເຈົ້າປູ່ຕານີ້. ຂ້ອຍມີສາມາດຖ່າຍລະອຽດໄດ້ນະ ເພາະວ່າມັນເປັນຄຳຕ້ອງຫ້າມ ແບບບໍ່ໃຫ້ຖ່າຍແບບນີ້ ບໍ່ໃຫ້ຖ່າຍເຮົາຄືແບບນີ້ນະ. ໄດ້ແຕ່ເບິ່ງໄກໆແບບນີ້ແຫຼະ. ເປັນດົງປ່າໃຫຍ່ແຫຼະຢູ່ນີ້. ຕອນນີ້ເຮົາກໍຍ່າງອອກມາແລ້ວເນາະ ພຸ້ນລະ ໄປເຮືອນຜູ້ຕໍ່. ບັນຍາກາດຍາມເຊົ້າ ມັນເປັນອົບເອົ້າ ມື້ນີ້ມັນໄມ່ເຖິງກັບເຢັນ ແລ້ວກໍໄມ່ເຖິງກັບຮ້ອນ. ນີ້ຕອນນີ້ເຮົາກຳລັງເມືອເຮືອນເນາະ. ຕອນນີ້ກໍຮອດເຮືອນລະ ເຈົ້າ. ກິນມະພ້າວອ່ອນ. ອັນນີ້ຫຍ້າຂ້ອຍ. ໄປເບິ່ງໂຊນຫຼັງເຮືອນນີ້ມີພີ້ເລີຍແນ່. ໂຕ ມະມ່ວງດົກອີ່ຫຼີນະພີ່ນ້ອງ ພີ້. ຕົວນີ້ ນ້ຳຄິງລັກມະມ່ວງ ຫຼືວ່ານ້ຳຄິງ? ໂຕ ຮະ ຄຳສອນເດ ກິນເຂົ້າແລ້ວບໍ່ຄຳສອນ? ຢ່າເອົາເດີ ຢ່າເອົາເດີ. ບັນຍາກາດຍາມເຊົ້າ. ນ້ຳຄິງ ນ້ຳຄິງເຮັດເພິ່ນ ນ້ຳຄິງ. ໂຕ ດື້ຂະໜາດ. ໄປກິນເຂົ້າພຸ້ນເດີ ຫຼານໄຫ້ ໄປກິນເຂົ້າບ້ານປູ່ພຸ້ນເດີ. ນ້ຳຄິງກິນເຂົ້າແຊບບໍ່ນ້ຳຄິງ? ແຊບບໍ່? ເບິ່ງດູ. ເຂົ້າເດີ ເຂົ້າຕອນເຊົ້າ. ພາບຕອນເຊົ້າກໍຈົບແຕ່ພຽງເທົ່ານີ້ພີ່ນ້ອງເອີຍ. ມື້ໜ້າຍັງເວົ້າກັນໃໝ່.